ພີ່ນ້ອງເອີຍ ໄມ້ເຮົາ. ໂອ້ ໂຕນີ້ນີ້ຊິແມ່ນ 10 ແມັດພຸ້ນບໍ່ຈັກນີ້ ໂຕນີ້. ຈ້ະ ໃຊ້ຕະລັບແມ່ນເຮົາ. ສະບາຍດີເດີ ສະບາຍດີ ໃຊ່ເດ້ ສະບາຍດີ ມາຫາເດີປະທານເດີ. ໂດຍ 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 ແຊະນີ້ເຮົາເດ້ ອັນນັ້ນເຮົາເດ້ ໃຊ້ໃບບິນເຮົານະ ບໍ່ແມ່ນອັນນີ້ ລົດຈະ ຢ່າໄດ້ ຮຽບຮ້ອຍເດ້. 40 ໂຕນີ້ ເອົາເຮັດຕັ້ງເຮັດຫຍັງເລີຍນະ. 40 ໂຕ ໂອເຄ 5 ຄູນ 15 ນີ້ 40 ໂຕ ແລ້ວມີຫຍັງອີກແດ່? ອັນນັ້ນແຫຼະ ຈະເອົາອັນນັ້ນ 5 ຄູນ 10 ດີບໍ່ ໄມ້ເສັ້ນນັ້ນບໍ່? ແມ່ນ ພວກເສັ້ນ ພວກຄື ພວກຄາງມັນນະ. ຄືຄາງເລີຍນີ້ ອັນໂຕອັນ 5 ຄູນ 15 ນີ້ບໍ່? ແມ່ນ 40 ໂຕນີ້ 40 ໂຕເລີຍເຫີ? 40 ໂຕ ແບບວ່າຊິໃຊ້ຊ່ອງເລີຍ ແບບຄູ່ໜຶ່ງ ມັນເປັນຄູ່ ເປັນຄູ່ເລີຍ. ອໍ ແບບແນບຄູ່ເລີຍເນາະ. ແມ່ນ 6 ຄູນ 9 ມີແຕ່ຕໍ່ອີກແມ່ນບໍ່? ຄັນບໍ່ໄດ້ຕໍ່ ມີແຕ່ 16 ໂຕ ຄັນບໍ່ໄດ້ຕໍ່ ຕໍ່ອີກກະຮຽກວ່າ 32 ໂຕ. ຈັ່ງໄລ່ທັງເຮັດຕັ້ງເຮັດຫຍັງເລີຍ ໄລ່ 40 ໂຕ ແລ້ວເຮັດບັນໄດມັນເລີຍນະ. ອໍ ລວມເລີຍເນາະ. ລວມເລີຍທັງບັນໄດມັນຫຍັງ ໄລ່ 40 ໂຕເລີຍ. ຄົບຫຼັງຄົບຫຍັງ ບັນດົງບັນໄດຄົບຢູ່ໃນນີ້ເລີຍ. ແມ່ນ ຮ້ານເຂົ້າກໍໄດ້ບໍ່ນີ້? ແມ່ນ ໄລ່ຕົວນັ້ນເລີຍ. ໂອ້ ໂດຍ ໂດຍ ອັນມີຫຍັງອີກແດ່ບາດນີ້? ມີແຕ່ໄມ້ເສັ້ນລະ ອັນນັ້ນ 5 ຄູນ 10 ເລີຍ. 5 ຄູນ 10 ຈັກໂຕ? ໃຊ້ຈັກໂຕນີ້? 80 ແລ້ວ 6 ຄູນ 9 ນີ້ໄລ່ມາເລີຍ 80 ໂຕ ເບັດເສັດເລີຍເນາະ. ແມ່ນ 80 ໂຕ. ໂອ້ ໄມ້ເສັ້ນຟ້າອີກ ບໍ່ໄດ້ຟ້າ ໄມ້ 48 ອີກ ຈັກໂຕ? 60 60 ບໍ່? 60 48 ເນາະ. ໄມ່ຢາກໄລ່ໄປເນາະ. ໄມ້ 48 ເອົາງ່າຍໆ ເຮົາກໍຈະ ອັນວ່າ 60 ໃຊ່ບໍ່ ເຈົ້າວ່ານະ? 60 60 ໂອເຄ ໂອເຄ 10 ໂຕ. ມີຫຍັງອີກບໍ່ນີ້? ຄົບແລ້ວບໍ່ອ້າຍ? ມີສ່ຳນີ້ບໍ່? ອັນວ່າ ອັນ ດຽວເດີ ອັນເຮົາຊິທວນໃໝ່ອີກເທື່ອໜຶ່ງເດີ. 5 ຄູນ 15 ນີ້ 40 ໂຕເນາະ ລວມທັງເບິດເນາະ. ແມ່ນ ແລ້ວກະ 5 ຄູນ 10 ນີ້ຕ້ອງໃຊ້ຢູ່ປະມານ 80 ໂຕເນາະ. 80 ບັດນີ້ໄມ້ 48 ນີ້ໃຊ້ຢູ່ 60 ໂຕເນາະ ເນາະ. 60 ອັນນີ້ຂະໜາດໄມ້ນີ້ຍາວ 5 ແມັດເນາະ. 5 ແມັດ ໂອເຄ ໂອເຄອ້າຍ. ແມ່ນແປ້ນເດ້? ແປ້ນປູເດ້ຊິອ້າຍ ປະມານຈັກໂຕ? ແປ້ນປູບໍ່? ແມ່ນ ແປ້ນປູເດີ ແປ້ນປູນີ້ 6 ນີ້ 5 ແມັດນີ້ຍັງຕໍ່ອີກເດ້. 5 ແມັດນີ້ຍັງຕໍ່ອີກແມ່ນບໍ່? ແມ່ນ ຍັງຕໍ່ໄລ່ເບິ່ງກັນ 9 ແມັດກໍຖືກ 50 60 ຕໍ່ຢູ່ບໍ່ 60 ບໍ່ ເຮົາໄລ່ 30 ແຜ່ນໜຶ່ງສອງແຜ່ນ ແຜ່ນໜຶ່ງສາມແຜ່ນ 50 ນີ້ແຫຼະ 50 ດີກວ່າ ເອົາຫ້າແຜ່ນ ເຫັນບໍ່? ໜ້າ 20 ບໍ່? ໜ້າ 20 ນີ້ 25 ແຜ່ນ ກໍຕັດຕໍ່ອີກໄດ້ສອງແຜ່ນ. ໂດຍ ແຜ່ນໜຶ່ງໄດ້ສອງແຜ່ນ ອັນນີ້ຕັດເດ້. ໂດຍ ໂດຍ ໄລ່ໃສ່ ເອົາ 70 ແຜ່ນນັ້ນນີ້ ປະມານ 70 ເນາະ. ບໍ່ ເອົາ 60 ກໍໄດ້ 60 60 ແຜ່ນແມ່ນບໍ່? ແມ່ນ ຄືວ່າ 9 ແມັດກໍຖືວ່າ 45 ແຜ່ນ. 45 ແຜ່ນ ຕໍ່ອີກຕົວໜຶ່ງ 25 ເດ້ 60 ປາຍນີ້ແຫຼະ. ປະມານ 60 ປາຍແຜ່ນ ປະມານ 60 ເນາະ. 60 ປາຍແຜ່ນເນາະ 70 ກໍໄດ້ນະ ຕີໄປ 70 ເນາະ. ເອົາ 70 ໂລດນະ ເຜື່ອໂລດນະ ປະມານຍັງສອງແຜ່ນສາມແຜ່ນ ດຽວໄລ່ເຜື່ອໂລດ 70 ໂລດ. ໂດຍ ເບິດສ່ຳນີ້ໜ້ອຍເນາະ. ແມ່ນ ໂອ້ ໂອເຄ ອ້າຍ ຂອບໃຈຫຼາຍໆເດີ. ຢາກສົ່ງທາງໃດເນາະ? ວ່າຊິນີ້ເຮັດອັນໃຫ້ນ້ອງພອນເພິ່ນຢູ່ນີ້ນີ້ ວັງພະລານນີ້ ຊິມາເຮັດໃຫ້ຢູ່ບໍ່? ບ້ານໃດ? ຢູ່ພະລານໄຊພີ້. ໄກ. ໂອ້ ແຕ່ໄກຢູ່ເດ້ອ້າຍເອີຍ. ໄກແລ້ວ. ໂດຍ ກໍວ່າອັນນັ້ນກໍມາເດີ. ເອີ ຂອບໃຈ ຂອບໃຈ. ຂອບໃຈຫຼາຍໆ ຂອບໃຈ ໂດຍ ໂດຍ. ໄດ້ແລ້ວ. ຮຽບຮ້ອຍເນາະ. ຮຽບຮ້ອຍແລ້ວບັດນີ້. ເອີ ປາໂຕ ເບິ່ງ ໃຊ້ຫຼາຍປານນັ້ນບໍ່? ເອົາ ລາວລວມເປັນເຊັດພວກ ຄືພວກເຊັນພວກຄາງ ແລ້ວກໍເຮັດແມ່ບັນດອກບັນໄດໄດ້ນະ ຕົວນີ້ນະ. ຄັນວ່າໄມ້ 48 60 ໂຕ ຍັງຂາດອີກ 10 ໂຕນີ້. ແມ່ນ. ຂ້ອຍຊື້ໄປ 50 ເດ້. ແລະ ໄມ້ແປ້ນປູນີ້ຍັງອີກ 20 ຍັງອີກ 30 ພຸ້ນເດ້ນີ້. ບໍ່ ພໍຊື້ໄປ 40 ໂຕ ກໍບໍ່ຕ້ອງສັ່ງຮອດພຸ້ນກໍໄດ້ ຈັກ 60 ກໍໄດ້ນີ້ ຂ້ອຍວ່ານີ້ ໄມ້ແປ້ນປູນີ້ມັນເຫຼືອ ປະມານ 60 ປາຍແລ້ວບັດເນາະ. ແມ່ນ ອັນນີ້ມັນເປັນໂຕຕໍ່ເດ້. ມັນຕ້ອງຕັດຕໍ່. 60 ເອົາປະມານ 65 ກໍໄດ້. ແມ່ນ. ປະມານ 65 ຍັງ 20 ປາຍແຜ່ນນີ້ ຂ້ອຍວ່າ. ແມ່ນ. ອັນນີ້ນີ້ຄືໄມ້ຄວາມຍາວ 5 ແມັດ ອັນທີ່ນັ້ນລາວວ່າ ໄມ້ໂຕ 40 ໂຕນີ້. ແມ່ນ. ຄືໄມ້ຫຍັງເດ້ບັດນີ້ເດ້? ເອົ້າ ພວກອັນນັ້ນເດ້ 5 ຄູນ 10 ແນວວ່າເດ້ ໂຕທີ່ວ່າເພິ່ນເອີ້ນຫຍັງວະ ນີ້ໆ ເຫັນບໍ່ນະ ໂຕຮອງໂຕໄມ້ 48 ນັ້ນ. ນັ້ນ ໂຕນັ້ນແຫຼະ ໂຕນັ້ນແຫຼະ ນັ້ນ ນັ້ນ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເອີ ນັ້ນ ນັ້ນ ໂຕນັ້ນ ພວກອັນນັ້ນນະ. ໂຕນີ້ ໂຕນີ້ ນະ ໂຕທີ່ວ່າກ້ອນໄມ້ 48 ທັບເພິ່ນນັ້ນ. ເອີ ຊິເປັນໂຕນັ້ນ ໂຕ 5 ຄູນ 15 ຊິເປັນຄືເປັນຄາງ ໂຕໜັກໆແດ່ໂຕນັ້ນນະ. ໂອເຄ ຊິໂຕເທົ່າໃດເດ້ ບາດນີ້ເດ້ ນີ້ເດ້. ຕ້ອງເບິ່ງໂຕນີ້. ໂອ້ ຕ້ອງເບິ່ງ. ເອີ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ ສະບາຍດີຕອນທ່ຽງໆເນາະ. ໂອ້ຍ ເບິດສູ່ຜູ້ສູ່ຄົນ. ສະບາຍດີ. ພໍດີ ບ່າວລີກັບມື້ນີ້ອອກເຮັດວຽກເຮັດງານຄືເກົ່າ ພີ່ນ້ອງ ກຳລັງຊິໄປສົ່ງ ກຳລັງຊິໄປສົ່ງວ່າຊັ້ນ ກຳລັງຊິໄປສັ່ງໄມ້ໄປບ້ານນ້ອງພອນນີ້ແຫຼະ ພີ່ນ້ອງເອີຍເນາະ. ພໍດີບ່າວລີມີງົບເຫຼືອຢູ່ຫັ້ນແຫຼະ ມີງົບຢູ່ 2 ລ້ານປາຍ ແລ້ວກະມີນຳບ່າວຍາວອີກ ເພິ່ນວ່າມີຜູ້ໃຫຍ່ໃຈດີເພິ່ນຝາກເງິນມາຕື່ມປະມານລ້ານກວ່າ ໂດຍ ຫຼືວ່າປະມານ 2,000 ກວ່າບາດນີ້ແຫຼະວ່າຊັ້ນ 2,000 ບາດບໍ່ ຫຼືວ່າຈັ່ງໃດ ແລ້ວຊິເຂົ້າເງິນກັນ ຊິເຂົ້າເງິນກັນ ແລ້ວຊິສັ່ງໄມ້ໄປໃຫ້ນ້ອງເພິ່ນຕື່ມອີກ ພີ່ນ້ອງເອີຍ. ມັນພໍບໍ່ພໍແນວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ແຕ່ເພິ່ນລາວວ່າໄມ້ຢູ່ພຸ້ນ ເກັບໄດ້ກ່ອນ ຍາມດຽວ. ໄມ້ ຕອນແລກບ່າວລີວ່າຊິເອົາໄມ້ນີ້ເດ້ ໂຕນີ້ເນາະ. ແມ່ນ. ໄອ້ 5 ຄູນ 15 ນີ້ໄປກ່ອນ ແຕ່ເຄິ່ງໜຶ່ງຊິໄດ້ຢູ່ບໍ່ ຈັກ 20 ໂຕໄດ້ຢູ່ບໍ່ ຄິດວ່າ. ຕ້ອງໄປຖາມ ຈັກຊິເປັນໂຕເທົ່າໃດ ວ່າເພິ່ນຊິຂາຍເສັ້ນເທົ່າໃດ. ເອີ ແລ້ວເຮົາຈັ່ງຄ່ອຍມາຄຳນວນເບິ່ງກັບເງິນເຮົາ. ໂດຍ ໂດຍ ໂດຍ. ໂອ້ ບ່າວຍາວກໍມາແລ້ວ ພີ່ນ້ອງເອີຍ. ເປັນຈັ່ງໃດ ສຽງໄຄແດ່ບໍ່? ບໍ່ສະບາຍ ຂ້ອຍກໍໄດ້ ມື້ວານນີ້ ໂອ້ ລຸກບໍ່ໄດ້ເລີຍ ພີ່ນ້ອງ ບໍ່ໄຫວ ປາໂທ້ ຢານຳເດ້ ໜັກໜ່ວງຢູ່ ເປັນຫວັດ ເປັນຫວັດນີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍເອົາອອກລຸຍງານກັບທີມງານຄືເກົ່າ ໂດຍ ສາມຄົນຄືເກົ່າ. ເສົານັ້ນ ສັ່ງແລ້ວບໍ່ດີເອີຍ? ໄດ້ເສົາແລ້ວບໍ່? ສັ່ງແລ້ວ. ເອີ ໂດຍ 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 ໂດຍ. ແຕ່ບໍ່ຮູ້ວ່າເພິ່ນຊິມາສົ່ງມື້ໃດແລ້ວ. ເພິ່ນແລ້ວ. ໃຈເດີບ່າວຍາວເດີ ຂອບໃຈເດີ. ກາເຟບໍ່ນີ້? ໂດຍ ຂອບໃຈບ່າວຍາວ. ເອີ ລ່ຳລວຍເດີ ລ່ຳລວຍເດີ. ກິນຂອງເຢັນບັດນີ້ເນາະ. ເນາະ. ໃຈ ຂອບໃຈ. ໂອເຄ ດຽວໄປສັ່ງໄມ້ເນາະບ່າວຍາວເນາະ. ໂດຍ. ໄປແວ່ສັ່ງໄມ້ເດີ ຈະໄດ້ໄປ ມັນຊິບໍ່ຊາຍ. ເຂົ້າແລ້ວນີ້. ຮະ? ຫິວແລ້ວບໍ່? ຫິວເຂົ້າບໍ່? ຊື້ແລ້ວບໍ່? ຊິເຫັນນະ ຄົນກຸ້ມຢູ່. ຫິວເຂົ້າແທ້. ເນາະ. ຊື້ປາບໍ່ເຮີ້ຍບໍ່? ໄປແວະສັ່ງໄມ້ກ່ອນພີ່ນ້ອງເອີຍ ໄປໆ ແລ້ວຈັ່ງວ່າກັນ. ມາພີ່ນ້ອງມາ ວັນນີ້ບ່າວລີເນາະ ພາກັນມາເບິ່ງໄມ້ ມາສັ່ງໄມ້ຕໍ່ກ່ອນພີ່ນ້ອງເອີຍ ຕາມທີ່ຄຸຍກັນໄວ້ຫັ້ນແຫຼະ. ໂອ້ ມີຢູ່ບໍ່ເດ້ນີ້ເນາະ ແມ່ນໂຕນີ້ຕິບໍ່? ນີ້ແຫຼະ ພວກນີ້ແຫຼະ ຍາວໆ ໃຫຍ່ໆ ນີ້ແຫຼະ. ໂອ້ ຍາວໆ ໃຫຍ່ໆ ນີ້. ແມ່ນ ໂຕນີ້ລະ. ໂດຍ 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 ໄປລົງເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດ. ໂອ້ ພີ່ນ້ອງເອີຍ ໄມ້ເຮົາ ໂອ້ ໂຕນີ້ນີ້ຊິແມ່ນ 10 ແມັດພຸ້ນບໍ່ຈັກນີ້ ໂຕນີ້. ຈ້ະ ໃຊ້ຕະລັບແມ່ນເຮົາ. ສະບາຍດີເດີ. ສະບາຍດີ ໃຊ່ເດ້. ສະບາຍດີ ມາຫາເດີປະທານເດີ. ໂດຍ ໂດຍ ໂດຍ. ແຊະນີ້ເຮົາເດ້ ອັນນັ້ນເຮົາເດ້. ໃຊ້ໃບບິນເທົ່ານັ້ນ. ບໍ່ແມ່ນອັນນີ້. ລົດຈະ ຢ່າໄດ໋ ເຂົ້າໄດ້ບໍ່ຍາວເອີຍ ຮຽບຮ້ອຍເດ້. ມັນບໍ່ແມ່ນອັນນັ້ນບໍ່ ບໍ່ໂຕນ? ອັນໂຕມັນຄົນລະອັນເນາະ ຄົນລະອັນເນາະ. ບໍ່ໄດ້ຊິມາຄຸຍກັບບ່າວຍາວເລີຍວ່າ ເງິນເຈົ້າມີເທົ່າໃດກັບບ່າວຍາວ? 2000 ປະມານລ້ານສອງເນາະ. ເທົ່ານັ້ນກໍໄດ້. ໄມ້ 5 ຄູນ 10 ພີ່ນ້ອງເອີຍ. ໃສ ລາວຢູ່ໃສ? ຕອນນີ້ 18 ບໍ່? ແມ່ນລະ. ໄມ້ 18 ຫັ້ນ ຕາມຊ່າງລາວໄລ່ຫັ້ນ ຍັງ 10 ໂຕເນາະ ບ່າວຕູນເນາະ. ໂດຍ ຍັງ 10 ໂຕ. ສະບາຍດີເດີພີ່ນ້ອງເດີ. ຂ້ອຍສັ່ງໄປ 50 ລາວວ່າປະມານ 60 ພໍລາວວ່າ. ຊ່າງເດເພິ່ນບອກກັນເນາະ. ແມ່ນ ໃຫ້ຊ່າງ ໂອ້ຍ ໄປໄດ້ຄັບ ໃຫ້ຊ່າງເພິ່ນຄຳນວນເບິ່ງຫັ້ນນະ ເຈົ້າຂອງຮ້ານ. ອັນນີ້ແຫຼະ ເຮົາຊິມາສັ່ງເອົາໄມ້ຄູນ 10 ກ່ອນ. ມີໄມ້ມາ 5 ຄູນ 10 ບໍ່? ວ້າຍ ເວົ້າໄປແລ້ວບັດນີ້. Let's go, let's go. ແນ່ ດຽວເພິ່ນຖາມເພິ່ນພຸ້ນລະ ຜົວລາວບໍ່ຢູ່ຫັ້ນເນາະ. ເພາະວ່າດຽວຜູ້ເພິ່ນໄປສົ່ງນຳໄປນຳຫຼັງດອກພຸ້ນແຫຼະ. ບາດ ໃສ ມີຫຍັງອະ ຄັກຢູ່ໄມ້ລາວນະ. ໄມ້ແດງຫັ້ນຈັກຫັ້ນບໍ່? ຈັກວ່າ ມີໄມ້ແດງໄມ້ດູ່ຢູ່. ບໍ່ ໄມ້ລາວມີແຕ່ໄມ້ເກຣດ ເອົາໄມ້ເກຣດດີມາຂາຍໃຫ້ເພິ່ນ. ກໍຄັກ ຄັກຢູ່ ແຕ່ລາຄາກໍ ແຕ່ລາຄາກໍໂຫດຢູ່ ມັນກໍສົມກັບໄມ້ລາວຫັ້ນແຫຼະ ຕາມຄຸນນະພາບເພິ່ນຫັ້ນແຫຼະ ຄຸນນະພາບ. ມື້ນັ້ນຂ້ອຍ ນີ້ແມ່ແປ້ນຢູ່ນີ້ ຂ້ອຍເອົາມັນ ແມ່ນຊິຢາກເບິດແລ້ວບໍ່ຈັກ. ໃສ ໃສ ເອົ້າ ຖ່າຍບໍ່ຢູ່ ບໍ່ຮູ້ຊິບໍ່ນຳໃຜບັດ. ໄມ້ 5 ຄູນ 10 ມີບໍ່? ໄມ້ 5 ຄູນ 10. 5 ແມັດບໍ່? ແມ່ນໆໆ ຍາວ 5 ແມັດ. ໂອ້ ບໍ່ມີແລ້ວ ມີແຕ່ໜ້າ 12 ມີແຕ່ໜ້າ 12. ເອົາເມືອນຳ ມີແຕ່ກົບເອົາກໍໄດ້. ມັນ ອໍ ຫຼາຍແທ້. ຄວາມໝາຍວ່າມັນໃຫຍ່ກວ່າແມ່ນບໍ່? ແມ່ນ ແມ່ນ. ຕົວນີ້ມັນໃຫຍ່ກວ່າ ແຕ່ໜ້ອຍ ແບບວ່າມັນລື່ນໄປດຳ 2 ເຊັນນະ ກົບເອົາຊັ້ນ. ບໍ່ກົບແລ້ວ ເອົາເລີຍແລ້ວ. ວ່າຊິກົບເຮັດຫຍັງ? ມັນແຮງໃຫຍ່ແຮງດີບໍ່? ແຕ່ວ່າລາຄາມັນຂຶ້ນອີກບັດນີ້. ເພາະຢູ່ໃນ ເສັ້ນເທົ່າໃດລະເຈົ້າ? ລາວກໍລົງ ຕົວນີ້ນະ ເສັ້ນໜຶ່ງ 250,000. ວ້າວ My God ເສັ້ນລະ 250,000. ໜັກຢູ່ເດ້. ອັນນີ້ເປັນໄມ້ຫຍັງອີກອະ? ໄມ້ຍາງບໍ່? ແລ້ວຕົວນີ້ໄມ້ຍາງແມ່ນບໍ່? ລາວກຳລັງຖາມຢູ່ ຍັງຖາມອີກຄົນ. ໄມ້ຍາງ ໄມ້ຍາງ ໄມ້ເປື່ອຍ ຕົວນີ້ ໄມ້ເປື່ອຍບໍ່ນີ້ນະ? ແມ່ນ. 250,000 ຄູນ 40 10 ລ້ານ ຕາມທີ່ເຮົາຢາກໄດ້. ມັນບໍ່ພໍ ບໍ່ພໍເດ້ ບໍ່ພໍເດ້ ກັບເບິ່ງຊົງ. ວ່າເອົາໄມ້ແປ້ນ ສ່ວນທີ່ມັນຂາດນັ້ນບໍ່? ໄມ້ 48 ແລ້ວກະເອົາວ່າເງິນມັນເຫຼືອ ເອົາຕົວນີ້ຈັກເພີ່ມອີກເສັ້ນ ເອົາເສັ້ນກັນ ພາກັນໄປ. ຍັງແລ້ວເດ້. ໝູເດ້ງ ໝູເດ້ງ. ຄັນວ່າ ຄັນເອົາເຄິ່ງໜຶ່ງກໍ 5 ລ້ານ ເງິນບໍ່ພໍບາດ. ບໍ່ພໍອີກ. ແມ່ນ. ໝູເດ້ງບໍ່? ບໍ່ສວບຕິເຮີ້ຍ. ໂຢ. ຮັລໂຫຼ ຮັລໂຫຼ. ເພາະຖ້າວ່າ ອັນ 5 ຄືອະບືນມື ແພງປານໃດ. ຄັນຊັ້ນກໍເອົາສ່ວນ ອັນນີ້ 5 ຄູນ 12 ຕິເຮີ້ຍ. ມັນຊິໃຫຍ່ກວ່າເນາະ. ມັນໃຫຍ່ກວ່າເດ້. ຄວາມໝາຍຂ້ອຍວ່າ ເອົາໄມ້ຕົວທີ່ມັນບໍ່ພໍນະ ເອົາ 48 ກ່ອນຕິ 48 ກັບໄມ້ແປ້ນຕິ ໃຫ້ມັນພໍເລີຍເນາະ. ເອົາໃຫ້ມັນຈົບຊຸດນີ້ ໃຫ້ມັນຈົບຊຸດນີ້ເລີຍ ແລ້ວກະເທື່ອໜ້າກໍຈັ່ງສັ່ງໃໝ່ເທົ່ານັ້ນແຫຼະ. ແຕ່ວ່າມີງົບສົມທົບໄວ້ ເຮົາກໍຈະຄ່ອຍມາຕົວນີ້. ເວົ້າງ່າຍຕົວນີ້ນະ 5 ແມັດ. ແມ່ນ. ອັນນີ້ນີ້ເພິ່ນ ອັນຫຍັງ ໄມ້ຫຍັງ? 5 ຄູນ 12 5 ຄູນ 12 ໄມ້ຍາງ ເປັນເຂດ ບໍ່ ໄມ້ມັນດີ. ໂຕ 10 ນີ້ເດ້ຊະ 70 ພັນ. ກໍຖືກຢູ່ເນາະ ທຳມະດາຢູ່. ຮະ? ເອົາໃຫ້ມັນຄົບໄປເປັນຊຸດໄປເລີຍ. ເພາະວ່າເງິນບໍ່ພໍ ພີ່ນ້ອງ ຢາກໄດ້ຕົວນີ້. ເຮົາໄລ່ເບິ່ງນະ ມັນ 10 ລ້ານແຫຼະ ມັນພໍດີເຮືອນເລີຍຫັ້ນນະ. ແມ່ນ ເພາະວ່າຊ່າງແຫຼະລາວບອກວ່າ 40 ໂຕ ພໍດີມາຄູນເບິ່ງ ມັນພໍດີ 10 ລ້ານພໍດີ. ໂດຍ. ໄມ້ຕົວນີ້ 40 ໂຕວ່າໃສ່. ແມ່ນ ແຕ່ວ່າກໍຍັງມີໄມ້ 5 ຄູນ 10 40 ໂຕ ແລ້ວກໍໄມ້ 5 ຄູນ 15 ແລ້ວວະນີ້ ບໍ່ຕູນ. ແມ່ນ 5 ຄູນ 15. ແຕ່ວ່າໄມ້ 5 ຄູນ 10 ນີ້ 80 ໂຕພຸ້ນເດ້ ຕົວນີ້ກໍໄດ້ ແມ່ນລະວະ? ແມ່ນ. 5 ຄູນ 10 ນີ້. ແມ່ນ. ຕົວໃດ 5 ຄູນ 10 ອັນນີ້ລະວະ? 5 ຄູນ 10. 5 ຄູນ 10 ຕົວໃດແມ່ນນຳບໍ່? ຕົວນີ້ 5 ຄູນ 10. ອັນໂຕ ອັນ 5 ຄູນ 15 ເດ້ ຕົວໃດ? ບໍ່ມີ ຮ້ານລາວບໍ່ມີ. ມັນຍັງອີກຫຼາຍເຕີບຊັ້ນ. ໂດຍ. ກັນໂຕ 5 ຄູນ 10 ນີ້ເປັນຕົວນີ້ 80 ໂຕພຸ້ນໃດ໋. ມັນແມ່ນບໍ່? ຄືຫຼາຍແທ້. ແລ້ວໄປໃສ່ຕົວໃດຄືຫຼາຍແທ້? ຮະ ບໍ່ຮອດ 50 80 ໂຕ ຕົວໃດເດ້ ບາດນີ້ງົງເດ້ບາດນີ້. ໂຕໃໝ່ກໍໄດ້. ອ່ະ ໂທລະສັບຢູ່ໃນຕົວ ເອີຍ ຈັກໜ້ອຍ. 5 ຄູນ 15 40 ໂຕ 5 ຄູນ 10 80 ໂຕ. ບໍ່ ບໍ່ດີ ເອົາຕົວນີ້ກ່ອນກໍໄດ້. ເອົາໂຕຊ່ວງມັນຂາດກ່ອນເນາະ. ດຽວໂທໄປຖາມ ຈັ່ງໄປຄຳນວນກັນໃໝ່ກໍໄດ້ ປະທານ. ໄປແລ້ວ ຈັ່ງໄປຄຳນວນກັນໃໝ່ກໍໄດ້ ໄປ. ແມ່ນໆ ເອົາຕົວນີ້ກ່ອນກໍໄດ້ ດຽວໃຫ້ລາວໄປສົ່ງ. ແມ່ແປ້ນລາວເວົ້າເທົ່າໃດກໍ? ແມ່ແປ້ນນະ ນີ້ໆ ລາວ 70 ໂຕ. ລາວວ່າ 70 ໂຕ ແຕ່ວ່າເຮົາສັ່ງໄປແລ້ວເທົ່າໃດ? 40. 40 ກໍຂາດຢູ່ 30. ເອົາ 25 ກໍໄດ້. 25 ເນາະ. ແມ່ນ ເອົາ 25. ເວົ້າງ່າຍໆກໍລວມໆນີ້ກໍປະມານ 60. ເອົາອັນນີ້ກໍໄດ້ເອື້ອຍ. 65. ເອົາຕົວນີ້ 10 ໂຕ ຊິ 80 ໂຕ ແລ້ວກະໄມ້ແປ້ນນັ້ນ 25 ແຜ່ນ ໄປສົ່ງບ່ອນເກົ່າມື້ນະ ອັນບ້ານເທີມໃຫຍ່ນະ. ແມ່ນໆ ເຮືອນໝ່ອງນັ້ນລະ ໝ່ອງໄປຄ່ຳໆຫັ້ນແຫຼະ. ແມ່ນ ແມ່ນ ອັນຊ່ຳເກົ່າຕະວະ 95 ຕະວະ. ເວົ້າແລ້ວຍິ້ມບາດນີ້ ເວົ້າແລ້ວຄືຍິ້ມບາດນີ້. 95 ຄູນ 25 2 ລ້ານ 3 ແສນ 75 ຕົວນີ້ເດ້ ເລີຍ 70 ຄູນ 10 ແຕ່ວ່າ 7 ແສນ. ຖ້າແນບໄວ້ໄດ້ນີ້ໂອເຄຢູ່. 2 ລ້ານ ໄມ້ມັນບໍ່ໂກງເນາະ. 3 ແສນ 75 ແຕ່ວ່າ ພໍດີ 3 ລ້ານ 3 ລ້ານກັບ 75 ພັນ. ໂອເຄ ໄປສົ່ງໄດ້ຈັກໂມງເຈົ້າ? ໂດຍ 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 ໂດຍ. ເອົາໄມ້ລາວງາມນີ້ ເປັນໄມ້ລູກເນາະ ບໍ່ໄມ້ລູກໄມ້ ບໍ່ ອັນນີ້ກໍພໍຊື້ຢູ່ເດ້ ພໍຊື້ມັນ 90 ພຸ້ນໃດ໋. ເສັ້ນໜຶ່ງນະ. ແມ່ນ. ຊື້ 80 ບໍ່ ຫຼື 90 80. ແຕ່ວ່າ 70 ປາຍ. ບໍ່ແມ່ນພຸ້ນໃດ໋. ໂອ້. ຂ້ອຍໄປສົ່ງມື້ 50 ພຸ້ນໃດ໋ 90 ພຸ້ນໃດ໋ 90 ບໍ່ ຫຼື 80. ບໍ່ເດ້ ກໍຮ້ານໄປຖ່າຍຄລິບນຳກັບເຈົ້າມື້ນະ ທາງເຂົ້າຫັ້ນໃດ໋. ເອົານີ້ ເອົາໄມ້ ອັນນີ້ໄມ້ແປ້ນເນາະ. ອັນນີ້ນະໄມ້ແປ້ນ ອັນນີ້ໄມ້ 48 ຂ້ອຍເອົາໄປກ່ອນຫັ້ນເດ້. 48 ຕ່າງຫາກເນາະ. ແມ່ນ 50 ໂຕຫັ້ນເດ້ ຄືວ່າ 80 ບໍ່ ຫຼື 90. ແຕ່ໄມ້ມັນຄົນລະຢ່າງບໍ່ ຫຼືວ່າຈັ່ງໃດ? ວ່າໄມ້ຍາວ ໄມ້ດຽວກັນ. ເຂົາເວົ້າໄດ້ເຫັນລາວຍິ້ມຢູ່ກີ້ນີ້. ບໍ່ໄດ້ ບໍ່ໄດ້ ເຫັນບໍ່ຖືກຢ່າຂຶ້ນໄດ໋. ລາວຍິ້ມແປກໆຢູ່. ໃຫ້ລາວຖາມກ່ອນ. ແມ່ນຫຍັງ? ແມ່ນຫຍັງ? ເຮົາເບິ່ງອັນນີ້ດູ ບໍ່ແມ່ນຫຍັງກັບກຸງ ປາຕູນ. ສອງຢ່າງເນາະ ມັນມີຢ່າງເນາະ. ແຕ່ເບິ່ງນີ້ ໄປທຳນອງກຸງກໍມີເດ້. ນີ້ເນາະ. ຄັກຢູ່ ຄັກຢູ່. ມີກຸງກຸງ. ມີກຸງກຸງ. ອັນ ເຂົາເຈົ້າມີແອັບ ເຫັນບໍ່? ບໍ່ແມ່ນ. ຍັງບໍ່? ຍັງ. ຄິດຄືໃຜຈະດູ? ໂອ້ ລູກວ່າ ນີ້ບໍ່? ນີ້ ນີ້. ເຮົາໄປເອົາຫຍັງມັນນະ? ເອົາໄປເຈາະເອົາຫຍັງມັນນະ? ນ້ຳມັນຢາງ. ເອົາ ຂີ້ກະຕຸກ ນ້ຳມັນຢາງ. ໂອເຄ ໂອເຄ. ພິສູດໂລດ ພິສູດໂລດ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ນະ ກຸງບໍ່? ກຸງ ກຸງກັບຢາງກໍຄ້າຍໆກັນຕິ ໄມ້ງາມຄືກັນຕິ. ຢາງບໍ່ໄດ້ເນາະ. ບໍ່. ປະມານ 3 ໂມງປາຍ. ໂອ້ ໂອ້ ໄດ້ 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 ຄ່ຳກໍໄດ້ ບໍ່ເປັນຫຍັງ. ໂດຍ ບໍ່ເວົ້າໄດ້ ບໍ່ເວົ້າໄດ້ບໍ່ຄ່ຳ ບໍ່ເວົ້າໄດ້ຄ່ຳ ຖ້າລູກນ້ອງໄດ້ຖ້າລົດນີ້ຈັກຢ່າງ ບໍ່ເປັນຫຍັງເຈົ້າ ບໍ່ເປັນຫຍັງ. ໂດຍ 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 ມີແຕ່ເຮົາຈຳເງິນບໍ່? ບໍ່ ບໍ່ເປັນຫຍັງ ໂດຍ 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 ຢ້ານວ່າໃຫ້ຈຳກ່ອນ. ໝາກມ່ວງນີ້ ຮະ ຄັກດີໝາກມ່ວງເນາະ ງາມເນາະ. ຂໍໄດ້ບໍ່ ຂໍໄດ້ບໍ່ຈັກສອງໝາກ? ຫາເດ້ ໃຈດີ ງາມບໍ່ພໍ ໃຈດີອີກເນາະ. ເອີຍ ບໍ່ຍາວເຈົ້າເອີຍ ຮະ ບໍ່ຍາວອີກແລ້ວ. ເອົ້າ ມັນເລືອກ ເຈົ້າເລືອກໂລດເຈົ້າ. ໂອເຄ ຂອບໃຈເດີເຈົ້າ. ເບີເກົ່າເຮົາຫັ້ນແຫຼະ ມີຢູ່ລະຫວາ ຈື່ຢູ່ລະຫວາ? ໂດຍ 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 ສອງໝາກເດີ ເດີ ຂໍຄຸ້ມໆກ່ອນ. ໂດຍ ໂດຍ ໂດຍ. ໂອ້ ງາມອີ່ຫຼີໂລ. ເອີຍ ນີ້ນະ ແບບດຽວກັນບໍ່ ບໍ່ດີກັບເພື່ອນເຈົ້ານະ ຕົ້ນນະ. ບໍ່ ຄົນນີ້ແບບຂອງຂ້ອຍແບບນີ້ ໃນເຮືອນແບບນີ້ ໃນເຮືອນນະແບບນີ້. ເອົາ ໂອ້ ໄປເຊີພີ້ພຸ້ນ. ໂຕນີ້ນີ້ ໂຕນີ້ກຳລັງປູກອັນນີ້ ບໍ່ ຖ່າຍຮູບໄປເລີຍ. ເອົາ ໂອ້ຍ ຕາຍ ຊ່າງເປັນແທ້. ອັນແບບນີ້ເຫຼື ຂ້ອຍຊື້ໃຫ້ເຈົ້ານະ. ແມ່ນລະ ປ້າດ ເອົາກັກໃດ. ໂອ້ ເຮັດຫຍຸ້ນຕີໜ້າບັດນີ້ບໍ່ຍາວ ໄດ້ບໍ່? ໄດ້ແລ້ວ ເຮັດມັນ ໂອ້ ພໍແລ້ວ ໄປ ເອົາເລີຍ ໄປ ເອົາອີ່ຫຼີບໍ່ນະ? ເອົາແລ້ວດີບໍ່? ເອົາໂຕຕ່ຳໂຕຫຍັງຊະ ເອົາກະ ເອົາໂຕນີ້ນະ. ເອີ ແລ້ວແຕ່ລາວໃຫ້ກະເອົາ ເອົາໄປ ປະມານນີ້ເນາະ. ຈະເອົາ ໝາກນີ້ ຂໍລະສອງໝາກເດ້ ລາວໃຫ້ກະເອົາເດ້. ເນາະ ໃຈດີ ໃຈດີກະເອົາລະສອງໝາກ ໃຫ້ມັນຍາວຫຼາຍເດ້ ຫຼາຍເກງໃຈເພິ່ນ. ໄປ ແລ່ນບັດນີ້ ແລ່ນບັດນີ້. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ ຂອບໃຈ. ໄປ ໄປ ໄປຖ້າລາວຢູ່ບ້ານເທີມພຸ້ນແຫຼະພີ່ນ້ອງ ເທີມໃຫຍ່ແລ້ວຈັ່ງວ່າກັນເນາະ. ວ້າຍ ມາ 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 ມາ. ມາພີ່ນ້ອງເອີຍ ມາສະຫຼຸບກັນບັດນີ້. ໂດຍ ຄືວ່າບັດນີ້ແຫຼະ ໄມ້ສ່ວນທີ່ມັນຍັງຂາດຢູ່ນັ້ນ ເອົາໂທລະສັບກັນເດ້ຊະ. ເອົາຢູ່ພີ້ ຢູ່ພີ້ ຄັກອີ່ຫຼີນີ້ເຂດ ງາມໆ. ໄອ້ໄມ້ 5 ຄູນ 15 ຍັງເຫຼືອ 40 ໂຕ. ໂດຍ ກັບໄມ້ 5 ຄູນ 10 ນີ້ຍັງອີກ 80 ໂຕ. ໂດຍ ຍັງເທົ່ານີ້ ທີ່ເຫຼືອນັ້ນແມ່ນຄົບເບິດເລີຍໄມ້ນະ. ແປ້ນກໍຄົບເນາະ. ແມ່ນ ແປ້ນ ບໍລີນີ້ສັ່ງແປ້ນໄປຄົບແລ້ວ ໄມ້ 48 ກໍສັ່ງໄປຄົບແລ້ວບັດນີ້. ຍັງເຫຼືອສ່ວນນີ້ ຍັງເຫຼືອສ່ວນນີ້ບັດນີ້. ເສົາປະຕູນກໍເອົາມາແລ້ວເດ້. ໂດຍ ໄມ້ 5 ຄູນ 15 ໄດ້ແລ້ວບໍ່ປະຕູນ? ແມ່ນ ສັ່ງແລ້ວ. ແຕ່ວ່າໄມ້ 5 ຄູນ 10 ນີ້ລາວຊິໃຊ້ຫຼາຍແທ້ ໃຊ້ໄປສ່ວນໃດເດ້ ເບິ່ງກ່ອນເດີ. ເພາະຖາມໃໝ່ມັນຄືຫຼາຍແທ້ 40 ໂຕ. ບໍ່ໄດ້ ບໍ່ຍາວເອີຍ ມັນກະໂຕ 80 ໂຕນີ້ນະ ຂ້ອຍຍັງງົງໆຢູ່ ມັນ ໂຕ 80 ໂຕນະ ໂຕ 80 ໂຕແມ່ນບໍ່? 5 ຄູນ 10 ນະ. ແມ່ນ ຂ້ອຍວ່າໂຕອັນຮອງ ຄືໂຕໄມ້ແປ້ນນັ້ນເດ້. ອໍ ຂ້ອຍວ່າຢ້ານໂຕນັ້ນ ຂ້ອຍວ່າ ຮອງໄມ້ແປ້ນອີກໄດ໋ ບໍ່ຍາວ. ຮອງໂຕເຮົາໃສ່ໄມ້ແປ້ນນະ ແມ່ນຢູ່ ຂ້ອຍວ່າຢ້ານໂຕນັ້ນ ແລະຮອງເທິງອີກເດ້. ໂຕທວນເທິງນະ. ກໍຫຼາຍຢູ່ ຄືວ່າເຮືອນກໍຫຼັງບໍ່ນ້ອຍເດ້. ຈົດໄວ້ເລີຍ ກະດາດບໍ່ຖິ້ມກໍຢ່າໄປ. ຈົດໄວ້ແລ້ວ ຈົດໄວ້ແລ້ວ. ດຽວຂ້ອຍ ໄປ ແລ້ວຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ ຂອບມຸກຂອບໃຈຫຼາຍໆເດີ. ເຮົາກະມາສັ່ງໄມ້ຕື່ມເນາະ ບັດນີ້ຍັງຂາດໄມ້ຢູ່ສອງຢ່າງ ໄມ້ 5 ຄູນ 10 ໂດຍ ກັບໄມ້ 5 ຄູນ 15 ໂດຍ ເນາະ ແລ້ວຈັ່ງວ່າກັນ. ໄປ ຢູ່ດີມີແຮງ ເດີນທາງກ່ອນ. ບາຍບາຍພີ່ນ້ອງ ໄປ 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 ບໍ່ຍາວ ສະບາຍດີເດີ ຂໍຈຸໃນຈຸດົງ. ໂດຍ ສະບາຍດີ.